ສັນຂອງຄົນໃນວົງການບັນເທີງ. ຖ້າອ່ານຂ່າວນີ້ໄປແລ້ວ ຮ້ອນກະໝ່ອງເລີຍ. ເອີ້ນວ່າເປັນຂ່າວຂອງແດດ ແລະ ຕາເວັນ. ບໍ່ແມ່ນຫວາ? ບໍ່ແມ່ນແລ້ວ. ສຸດຮອດກັນອີ່ຫຼີເນາະ ສຳລັບທັບນັກສະແດງຈາກ Diary Love The Series ທີ່ລົງທົວໂຮງຮຽນ. ງານນີ້ໄດ້ຮັບສຽງຕອບຮັບຈາກນ້ອງໆນັກຮຽນເປັນຈຳນວນຫຼວງຫຼາຍ. ເອີ້ນໄດ້ວ່າຫຼາຍໆຄົນໄດ້ຊົມຄລິບກ່ອນລ່ວງໜ້ານີ້ແລ້ວ. ເຈົ້າ. ກຣີດກັນແບບວ່າຕາຫວັ່ນຕາໄຫວເລີຍ. ສ່ວນວ່າຈະອົບອຸ່ນ ແລະກໍຮອດຂະໜາດໃດ ໄປຕິດຕາມ. ເຖິງວ່າຊີຣີເລື່ອງນີ້ຈະຈົບໄປ, ແຕ່ຄວາມແຮງຂອງບັນດານັກສະແດງໃນເລື່ອງຍັງຄົງແຮງຢ່າງຕໍ່ເນື່ອງ. ສຳລັບທີມນັກສະແດງເລື່ອງ Diary Love The Series ຊີຊັນ 1 ເຊິ່ງໄລຍະທີ່ຜ່ານມາ ເຫຼົ່ານັກສະແດງໄດ້ລົງເຄື່ອນໄຫວເຮັດກິດຈະກຳກັບສະປອນເຊີ. ງານນີ້ນຳທີມໂດຍພະເອກສຸດຮອດ ແມັກ ພູວະເນດ ພ້ອມດ້ວຍສາວເຮນນາ ໂຣເຊນບລູ ເບີດີ ແລະ ອີກຫຼາກຫຼາຍຄົນລົງເຄື່ອນໄຫວເຮັດກິດຈະກຳຕາມໂຮງຮຽນຕ່າງໆໃນນະຄອນຫຼວງວຽງຈັນ. ງານນີ້ບອກໄດ້ເລີຍວ່າເຫຼົ່ານັກສະແດງໄດ້ຮັບການຕ້ອນຮັບຈາກບັນດານ້ອງໆນັກຮຽນທີ່ເປັນແຟນຊີຣີໄດ້ເປັນຢ່າງດີ. ເຫັນໄດ້ຈາກສຽງກຣີດດັງສະໜັ່ນໂຮງຮຽນ ພ້ອມກັບການຂໍຖ່າຍຮູບແບບລັວໆກັບບັນດານັກສະແດງ. ບອກໄວ້ເລີຍແຮງຂະໜາດນີ້ ແຟນໆກໍລຸ້ນໃຫ້ມີພາກ 3 ກັນໄວໆ. ແຕ່ຈາກການສຳພາດຂອງຜູ້ກຳກັບກ່ອນໜ້ານີ້ ທີ່ລາຍການພວກເຮົາເຄີຍສຳພາດ ເພິ່ນບອກວ່າໜ້າຈະມີແຜນສ້າງພາກຕໍ່ຢູ່. ແຕ່ທັງນີ້ທັງນັ້ນກໍຕ້ອງຂຶ້ນກັບຜູ້ສະໜັບສະໜູນ. ຈັ່ງໃດແຟນໆຊີຣີລາວກໍຢ່າລືມສະໜັບສະໜູນ ແລະ ໃຫ້ກຳລັງໃຈຜູ້ຜະລິດ ແລະ ທີມນັກສະແດງນຳເດີ້. ດຽວຖ້າມີຄວາມຄືບໜ້າຈັ່ງໃດກ່ຽວກັບຊີຣີເລື່ອງດັ່ງກ່າວ ດຽວທາງທີມງານ Star TV ຈະນຳມາອັບເດດໃຫ້ໄດ້ຮັບຊົມກັນຕື່ມ.